ອັດຕະປືອະນຸມັດເນື້ອທີ່ດິນ 528 ກວ່າເຮັກຕາ ໃຫ້ເອກະຊົນພາຍໃນສຳປະທານ ເພື່ອຟື້ນຟູປ່າ ແລະ ປູກທຸລຽນ. ວັນທີ 15 ພຶດສະພາ 2026 ທີ່ຜ່ານມາ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງອັດຕະປື ເຊັນສັນຍາກັບຫົກບໍລິສັດເອກະຊົນ ເລື່ອງການອະນຸຍາດໃຫ້ສຳປະທານທີ່ດິນ ເພື່ອໃຊ້ເປັນໂຄງການຟື້ນຟູປ່າ ດ້ວຍການປູກໄມ້ໃຫ້ໝາກທຸລຽນເປັນສິນຄ້າ ຢູ່ເຂດບ້ານແບ່ງວິໄລ ແລະ ບ້ານພອນມະນີ ເມືອງສະໜາມໄຊ ແຂວງອັດຕະປື, ໂດຍມີທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງອັດຕະປື, ມີພະແນກການທີ່ກ່ຽວຂ້ອງຂອງແຂວງ, ເມືອງ ພ້ອມດ້ວຍຕົວແທນຈາກຫົກບໍລິສັດເຂົ້າຮ່ວມ. ໂຄງການດັ່ງກ່າວມີຈຸດປະສົງເພື່ອຟື້ນຟູເນື້ອທີ່ປ່າເສື່ອມໂຊມໃຫ້ມີຄວາມຂຽວງາມຄືນໃໝ່, ໂດຍຫັນມາປູກໄມ້ໃຫ້ໝາກທີ່ມີມູນຄ່າທາງເສດຖະກິດສູງ ເປັນຕົ້ນ ທຸລຽນ ເພື່ອເປັນສິນຄ້າສົ່ງອອກ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນ, ຊຸກຍູ້ການເຕີບໂຕທາງດ້ານເສດຖະກິດຂອງເມືອງສະໜາມໄຊ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງອັດຕະປືໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ຕາມທິດທາງການພັດທະນາກະສິກຳເປັນສິນຄ້າທີ່ທັນສະໄໝ ແລະ ຍືນຍົງ, ອາຍຸສຳປະທານ 30 ປີ, ໂດຍຈະນຳໃຊ້ເນື້ອທີ່ດິນທັງໝົດ 528.02 ເຮັກຕາ, ສຳປະທານໃນເຂດສອງບ້ານເປົ້າໝາຍ. ໃນນີ້ ເຂດບ້ານພອນມະນີ ມີເນື້ອທີ່ 343.23 ເຮັກຕາ, ຈະມີສີ່ບໍລິສັດສຳປະທານຄື: ໜຶ່ງ, ບໍລິສັດແສງຄຳພັດທະນາຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 85.63 ເຮັກຕາ. ສອງ, ບໍລິສັດເມກມູນຄຳຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 84.12 ເຮັກຕາ. ສາມ, ບໍລິສັດວັນຊະນະກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 78.14 ເຮັກຕາ. ສີ່, ບໍລິສັດວຽງສະໄໝພັດທະນາກະສິກຳ ແລະ ກໍ່ສ້າງຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 95.34 ເຮັກຕາ. ສ່ວນເຂດບ້ານແບ່ງວິໄລ ມີເນື້ອທີ່ 184.79 ເຮັກຕາ, ມີສອງບໍລິສັດຄື ບໍລິສັດແສງອະລຸນຂາອອກຂາເຂົ້າ ກະສິກຳ ແລະ ບໍ່ແຮ່ຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 87.69 ເຮັກຕາ. ບໍລິສັດແສງໄຊຂາເຂົ້າຂາອອກ ແລະ ກະສິກຳຄົບວົງຈອນຈຳກັດຜູ້ດຽວ ໄດ້ຮັບສຳປະທານໃນເນື້ອທີ່ 97.1 ເຮັກຕາ.